ສະບາຍດີທ່ານຜູ້ຊົມ, ມື້ນີ້ເອົາຄລິບງັດປາເຄິງໃຫຍ່ມາຝາກເດີ. ເປັນປາເຄິງໃຫຍ່ໂຕແລກໃນຊີວິດເລີຍທີ່ໄດ້. ສຳລັບເຫຍື່ອທີ່ໃຊ້ແມ່ນໃຊ້ເຫຍື່ອໝັກລຸງໂອເນາະ, ເປັນເຫຍື່ອຈາກປະເທດເພື່ອນບ້ານທີ່ວ່າໃຊ້ເປັນປະຈຳເລີຍ. ຖືວ່າອອກໝາຍແຕ່ລະເທື່ອນີ້ບໍ່ພາດເນາະ ສຳລັບເຫຍື່ອໂຕນີ້. ມື້ນີ້ມາຢູ່ສອງຄົນເນາະ ກັບບ່າວບຸນຕາ. ລົງໄມ້ແລກ ແຫກໝານໃຫ້ໂລດເນາະ. ໄມ້ແລກໄມ້ດຽວ ຕິດໃຫ້ຊ້ຳ. ເອົາມາລຸ້ນນຳກັນວ່າຊິໄດ້ໂຕຫຼືບໍ່ເນາະ. ໂອ້ ມາປາເຄິງພີ່ນ້ອງ ມາລຸ້ນນຳກັນພີ່ນ້ອງ. ມັນມາ ນີ້ໆໆ ຫຍັບມາພີ້ ຫຍັບມາພີ້ ຫຍັບມານີ້ ຫຍັບມານີ້. ໂອ້ ນີ້ໆ ຫຍັບມາພີ້ນະ. ໂອ້ ເຂົ້າມາ ເຂົ້າມາ ໂອ້ຍ ເບີ 15. ບໍ່ ບໍ່ ເອົາກະຕາ ກະຕາກ່ອນ. 3-4 ໂລ 5 ໂລ ຕ້ອງຫິວບໍ່ຊິ ລະວັງຕາເອີຍ ເບິ່ງເຮົາຊິເອົາອວຍໆເຂົ້າແຄມກ່ອນ. ບໍ່ຈັບເຕີງ ບໍ່ຈັບ ມັນຂາດເດ້ ມັນຍານ. ຈັບ ຈັບມາຢູ່ພີ້ ຈັບມາຢູ່ພີ້ໂລດ ຈັບໄປຢູ່ພຸ້ນໂລດ ຈັບຕັກຢູ່ພຸ້ນ ຢູ່ເຂົ້າແຄມ. ໂອ້ຍ ຍັງເດັດຢູ່ເລີຍ. ພາດເດີ ພາດເດີ ພາດເດີ. ສີມືພີ່ນ້ອງ ເວລາຝຶກສີມືລອງເອົາພີ່ນ້ອງ ແມ່ນທຳມະດາພີ່ນ້ອງ. ນີ້ເຫັນຢູ່ຊິ ນີ້ພີ່ນ້ອງເອີຍ ໂອ້ ໝານໆໆໆໆ ພີ່ນ້ອງ. ເອົາ ພໍໆໆໆ ພໍ ເຊືອກ ຕັດເຊືອກເຂົາມັດ ພໍນະ ເອົາຢູ່ ເອົາຂຶ້ນເທິງນະ ມັນວິດ. ໂອ້ ໃຄໄດ້ໃສ່ສາຍພີອີ ໂອ້ ໃຄໄດ້ຂ້ອຍຈັບຂາມືເດ້. ເບັດຂ້ອຍຈັບໄວ້ ຕຶກໄປດົນ. ໂອ້ ຢູ່ໃຫ້ເຊີຍເນາະ ເບັດເບີ 15 ຂ້ອຍຢ້ານເບີລະ ເບັດລາກໍພໍແຮງ. ເຮົາລະເອົາບໍ່ເປັນ. ບໍ່ ເບິ່ງປໍສາຍ ຜຸຍເບິດເລີຍສາຍນີ້ ບຸນຕາເອີຍ. ໂອ້ ສາຍໜ້າກໍບໍ່ໄດ້ນັ້ນເດ້ ບໍ່ໄດ້ ອັນນີ້ຫຍັງເອີ້ນວ່າ ມັນບໍ່ໄດ້ໝັ້ນເດ້ ສາຍໜ້າເດ້ ກັບເບັດ. ຊິຖືມາກັບໃຜ? ໂອ້ ມື້ນັ້ນຫຼຸດກໍຊິມາ ຖືມາ ເຮັດແນວໃດ? ເອົາເຊືອກລູກ ເອົາເຊືອກເນາະ ຕັດ ເອົາ.